ມາເດີທຸກຄົນ, ມື້ນີ້ກິນເຂົ້າແລງກັບບ່າວວັນເດີ. ມື້ນີ້ພີ່ເຕັງກໍເອີ້ນໄປກິນເຂົ້າແລງນຳເນາະ. ມື້ນີ້ຈະເປັນລາບຊີ້ນ ແລ້ວກະຊອຍຈຸ. ຕອນມາເກົາຫຼີໃໝ່ໆ ຍັງບໍ່ໄດ້ຮູ້ຈັກໃຜເນາະ, ກໍມີແຕ່ອ້າຍເພິ່ນນີ້ແຫຼະ ພາໄປຕະຫຼາດ ພາໄປນີ້ໄປນັ້ນ ພາໄປຊື້ນັ້ນຊື້ນີ້. ນີ້ບໍ່ ເພິ່ນວ່າຊາກຸຣະເມືອງໜາວ. ຕອນບ່າວວັນມາຖ່າຍນີ້ມັນກໍຈະເລີ່ມຮ້ວຍແລ້ວເນາະ, ພໍດີວ່າບໍ່ຄ່ອຍມີເວລາມາຖ່າຍຫັ້ນ, ເຮັດວຽກເກືອບວ່າທຸກມື້ເນາະ, ເດືອນໜຶ່ງພັກແຕ່ສອງເທື່ອ. ສ່ວນອັນນີ້ຈະເປັນດອກເຊີຣີເດີ, ບໍ່ແມ່ນດອກຊາກຸຣະ, ໝາກທີ່ວ່າເປັນສີແດງໆ ໄວ້ຕົບແຕ່ງໜ້າເຄ້ກຫັ້ນນະ. ດຽວບັດມັນເປັນໝາກມາ ບ່າວວັນຈະຖ່າຍໃຫ້ເບິ່ງເດີທຸກຄົນ. ມັນຈະມີສອງສີເນາະ, ຈະມີສີຂາວ ແລະ ສີມ່ວງ. ຊອມຈອບເບິ່ງທຸກມື້ຢູ່ວ່າປານໃດມັນຊິໝາກເນາະ. ເຖົ້າແກ່ບອກວ່າແຕ່ລະປີໝາກຫຼາຍໆ ສ່ຳຊິກິນເພິ່ນວ່າ. ວຽກມື້ນີ້ກໍຕາມເຄີຍເນາະ, ມາເກັບຜັກສະຫຼັດ ຫຼືວ່າຮ້ອງອີກຢ່າງໜຶ່ງຄືຜັກສັກກະລີ ແມ່ນບໍ່ທຸກຄົນ? ບ່າວວັນຮ້ອງຖືກບໍ່? ມື້ນີ້ເມື່ອຍນຳແຕ່ຜັກສະຫຼັດໂຕນີ້ແຫຼະ, ເນື່ອງຈາກວ່າມັນເປັນໄວໆ. ຫຼັງຈາກເກັບແລ້ວກໍສາມມື້ກໍໄດ້ມາເກັບອີກ. ສົມວ່າເຖົ້າແກ່ສວນຜັກຢູ່ເກົາຫຼີຈຶ່ງລວຍເນາະ, ເນື່ອງຈາກວ່າຜັກເພິ່ນນັ້ນເກັບໄດ້ຫຼາຍເທື່ອ, ຮອບດຽວເກັບໄດ້ 7-8 ເດືອນພຸ້ນແຫຼະ. ແຕ່ລະມື້ພວກຂ້ອຍເກັບໄດ້ປະມານ 80-90 ກ່ອງນີ້ລະ, ກ່ອງລະ 2 ກິໂລ 5. ແຕ່ມາຟັງລາຄານີ້ກໍໜັກເອົາການຢູ່ເດ້. ມາໆໆ ຫຼັງເລີກງານມາ ບ່າວວັນກໍໄດ້ມາເກັບຜັກຫອມເນາະ, ເພື່ອຈະໄດ້ເອົາໄປໃສ່ລາບຊີ້ນ. ເຊິ່ງວ່າມື້ນີ້ພີ່ເຕັງຊວນກິນເຂົ້າແລງນຳເນາະທຸກຄົນ. ຢູ່ເກົາຫຼີກໍມີອາຫານແບບບ້ານເຮົາທຸກຢ່າງເນາະ, ມັນຈະມີຊີ້ນໝູ, ຊີ້ນງົວ ແລ້ວກະຊີ້ນຄວາຍເນາະ, ແຕ່ເສຍຢ່າງດຽວມັນຈະບໍ່ມີເພຍ, ເນື່ອງຈາກວ່າງົວຄວາຍບ້ານເພິ່ນຈະບໍ່ໄດ້ກິນຫຍ້າຄືບ້ານເຮົາເນາະ, ກິນແຕ່ເຟືອງກັບຫົວອາຫານຫັ້ນນະ. ຊອຍຈຸຢູ່ພີ້ ອ້າຍເພິ່ນກະຊວນກິນແຕ່ຈຸຜ້າຂີ້ລິ້ວ, ສ່ວນຊີ້ນກະຈະເຮັດລາບ ຫຼືວ່າເຮັດຕົ້ມເຮັດແກງເນາະ. ຄືເກົ່າເນາະທຸກຄົນ, ມື້ນີ້ມີຂອງແກ້ມກະຕ້ອງມີເຫຼົ້າ. ວ່າຢູ່ບ້ານກິນເບຍຫຼາຍແລ້ວ ມາພີ້ແຮ່ງກິນເບຍເກືອບທຸກມື້. ຕັ້ງໃຈວ່າຊິພັກຕັບພັກໄຕນະ, ມາຢູ່ພີ້ແຮ່ງກິນຫຼາຍກວ່າຢູ່ບ້ານຊ້ຳ. ມາ ມາກິນເຂົ້າແລງນຳກັນເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມບ່າວວັນແດ່ເດີ.